າຍສະບາຍດີເນາະ ແມ່ພີ່ນ້ອງເນາະ ວ່າ FC ທັງລາວ ແລະ ທັງໄທ ແລະ ຕ່າງປະເທດນັ້ນແຫຼະເນາະ. ເອົາທີ່ແມ່ນ ຕອນນີ້ເນາະ ພົບກັບຊ່ອງບ່າວພອນ ພອນພັດທະນາ Channel ອີກແລ້ວນະເນາະ. ມື້ນີ້ຊ່ອງບ່າວພອນວ່າ ບ່າວພອນຈະພາໄປເບິ່ງທີ່ ໄປຢ້ຽມຊົມເນາະ ສວນຜັກ ຜັກຫຍ້າຂອງບ່າວພອນຢູ່ເຂດສີລະນອງເນາະ ພີ່ນ້ອງເນາະ. ເຂດສີລະນອງມີຫຍັງ ຜັກຫຍັງແດ່ປູກນະເນາະ. ມີຜັກຫຍັງແດ່ ແລ້ວກະເບິ່ງບັນຍາກາດຢູ່ແຄມເຊນະ ພີ່ນ້ອງເນາະ. ເຫັນບໍ່ ແຄມເຊ ຮ້ອນຢູ່ເນາະ. ອັນນີ້ຮ້ອນຄືເກົ່າ ພີ່ນ້ອງເອີຍ ນີ້ ເຫັນບໍ່ ເຂດສີລະນອງແລ້ວນະ. ດຽວບ່າວພອນຊິພາໄປຊົມກັນເລີຍນະ ພີ່ນ້ອງເນາະ. ຮ້ອນອີ່ຫຼີມື້ນີ້. ເອົາ ໄປເບິ່ງກັນເລີຍພີ່ນ້ອງ ມີຜັກຫຍັງແດ່ບ່າວພອນປູກໄວ້ເນາະ ເພື່ອກິນເນາະ ພີ່ນ້ອງເນາະ. ເອົາ ເຮັດສວນແຄມເຊນະ ພີ່ນ້ອງເນາະ. ເຮັດສວນແຄມເຊ ພີ່ນ້ອງເອີຍ. ຮ້ອນອີ່ຫຼີພີ່ນ້ອງ ຮ້ອນອີ່ຫຼີ. ດຽວບ່າວພອນຊິພາໄປເບິ່ງນະ ພີ່ນ້ອງເນາະ. ເອົາ ໄປເບິ່ງກັນເລີຍນະ ພີ່ນ້ອງເນາະ. ນີ້ ນີ້ ເຫັນບໍ່ ບັນຍາກາດແຄມເຊມ່ວນເລີຍພີ່ນ້ອງ. ສີລະນອງ ສີລະນອງ ພີ່ນ້ອງເອີຍ. ມີຕົ້ນກ້ວຍຕົ້ນຫຍັງເນາະ ປູກແຄມເຊນະ ພີ່ນ້ອງເນາະ. ເອົາ ປູກຜັກພີ່ນ້ອງ. ສວນກໍຮົກອີ່ຫຼີພີ່ນ້ອງເອີຍ ເພາະວ່າແຄມເຊພີ່ນ້ອງ. ຂະໜາດເຊຍ ແຕ່ປູກມາສີ່ເທື່ອເລີຍ ເຊຍຫຍ້ານີ້ ມັນຂຶ້ນໄວອີ່ຫຼີແຄມເຊ. ເພາະວ່າດິນມັນຊຸ່ມພີ່ນ້ອງ. ເຫັນບໍ່ ບັນຍາກາດແຄມເຊລະນອງເນາະ. ມີຕົ້ນມະເຂືອເນາະພີ່ນ້ອງເນາະ ປູກສັບໄວ້ເນາະ. ຕົ້ນໝາກພິກພີ່ນ້ອງ ເຫັນບໍ່ ໝາກພິກ ໝາກພິກນີ້ກຳລັງຊິເກີດເລີຍ ກຳລັງຊິເປັນໝາກເລີຍພີ່ນ້ອງ ເຫັນບໍ່. ໄດ້ໄປຊິວົງເຖາະລະ ນີ້ເຫັນບໍ່ ໝາກສາລີມັນແກ່ແລ້ວພີ່ນ້ອງ ແກ່ແລ້ວ ເອົາໄປກິນໄດ້ປະມານສາມສີ່ເທື່ອເລີຍ ໄປເອົາພີ່ນ້ອງ. ປິດລະດູມັນ ມັນແກ່ນີ້ ຍັງຊິພາກິນໝາກພິກ ໝາກເຜັດນຳເນາະ. ນີ້ປູນີ້ ມີຜັກຄູພີ່ນ້ອງເນາະ. ໄມ້ຕົວະເລີຍໄມ້ນະ ຮົກອີ່ຫຼີພີ່ນ້ອງເອີຍ. ເຫັນບໍ່ ໂອ້ໂຫ ນີ້ ຫອມ ຜັກຫອມ ຮົກອີ່ຫຼີພີ່ນ້ອງ ເຫັນບໍ່. ປູກໄວ້ກິນບໍ່ໄຫວເລີຍ ສີ່ຫ້າເທື່ອເລີຍເຊຍຫຍ້າ. ເຫັນບໍ່ ມີຜັກບຸ້ງພ້ອມ ປູກໄວ້ພີ່ນ້ອງ ຜັກບຸ້ງພີ່ນ້ອງ ໄວ້ກິນເນາະ ລວກເນາະ ເມື່ອຈັກໜ້ອຍ ລວກ. ຮົກອີ່ຫຼີພີ່ນ້ອງ. ມີຜັກຄູ ມີຜັກບົ່ວເນາະພີ່ນ້ອງເນາະ. ມີຕົ້ນມະເຂືອ ແລ້ວກໍມີຕົ້ນໝາກເຜັດພີ່ນ້ອງ. ບັນຍາກາດເນາະ ບັນຍາກາດແຄມເຊພີ່ນ້ອງ. ມ່ວນເຢັນເນາະພີ່ນ້ອງເນາະ ລົມແຄມເຊເຢັນເລີຍ. ມີຄົນແຮງມອງອີກຢູ່ລຸ່ມພຸ້ນແມ່ນບໍ່? ພຸ້ນ ຄົນເຮັດມອງພີ່ນ້ອງ. ເຫັນບໍ່ ບັນຍາກາດແຄມເຊ ແຄມເຊລະນອງພີ່ນ້ອງ. ຮອດເທິງພຸ້ນ ຄວາມຍາວປະມານ 40 ແມັດນີ້ແຫຼະ ສວນບ່າວພອນປູກໄວ້ແຄມເຊນີ້ເນາະ. ຮົກເດ້ພີ່ນ້ອງ. ອັນນີ້ ນີ້ແຖວນີ້ບ່າວຄອນບໍ່ໄດ້ປູກ ແຖວນີ້ພຸ້ນ ທາງເທິງນີ້ບ່າວຄອນປູກເນາະ. ປູກທັບໄວ້ພີ່ນ້ອງເອີຍ. ແຖວນີ້ເຫັນບໍ່ ບ່າວຄອນປູກແຖວເທິງນີ້ ປູກໝາກເຜັດ ໝາກເຜັດໄວ້ກິນໝາກເນາະ ເຫັນບໍ່. ບໍ່ໃສ່ຝຸ່ນເດ້ນີ້ ຂະໜາດບໍ່ໃສ່ຝຸ່ນມັນງາມ ເຫັນບໍ່ ເຂັມເຊ. ນີ້ຕົ້ນມະເຂືອ ເຫັນບໍ່ ເຫັນບໍ່ພີ່ນ້ອງ ນີ້ສີ່ຫ້າຕົ້ນ ປູກໄວ້ກິນ ເຫັນບໍ່. ກຳລັງມັນຊິເປັນໝາກແລ້ວພີ່ນ້ອງ ເຫັນບໍ່ ໝາກ ເຫັນບໍ່ ໝາກແລ້ວ ນີ້ເຫັນບໍ່ ຫຼາຍນີ້ ເຫັນບໍ່ ໂອ້ ໝາກຫຼາຍເດ້. ບໍ່ໃສ່ຝຸ່ນ ບໍ່ໃສ່ປຸຍເດີພີ່ນ້ອງເດີ ນີ້ມັນເປັນຝຸ່ນເຂັມເຊນີ້ພີ່ນ້ອງ ເພາະວ່າຝົນຕົກມາຮອດເດືອນ 6 ນະ ມັນເປັນເນາະ ມັນເປັນຝຸ່ນເນາະ ເປັນຂີ້ຕົມແຖວນີ້ ວ່າຊິເປັນ ນີ້ໝາກເຜັດ ເຫັນບໍ່ ໝາກເຜັດນີ້ວ່າຊິເກີດ ເຫັນບໍ່ພີ່ນ້ອງ. ໂອ້ ງາມຫຼາຍນະພີ່ນ້ອງເນາະ ງາມອີ່ຫຼີ. ມະເຂືອ ມະເຂືອດົກພີ່ນ້ອງ ເຫັນບໍ່ ມະເຂືອດົກ ອັນນີ້ກຳລັງຊິເກີດນີ້ ກຳລັງຊິເປັນໝາກນີ້ ເຫັນບໍ່ ຍັງບໍ່ໃຫຍ່ພີ່ນ້ອງເອີຍ ເຫັນບໍ່. ຫຼາຍ ຫຼາຍໜ່ວຍເລີຍພີ່ນ້ອງ ຕົ້ນໂຕນີ້ນະ ດົກອີ່ຫຼີ ເຫັນບໍ່. ພຸ້ນໝາກເຜັດພີ່ນ້ອງ ເຫັນບໍ່ ໝາກເຜັດໜ່ວຍໃຫຍ່ຍາວເລີຍພີ່ນ້ອງ ຊິເປັນແລ້ວນີ້ ເຫັນບໍ່. ໃຫຍ່ເລີຍ ເປັນຜົນເນາະ ເຫັນບໍ່ ເຜັດງາມຫຼາຍພີ່ນ້ອງ. ຕົ້ນມະເຂືອນະພີ່ນ້ອງເນາະ ຊິເປັນໝາກພີ່ນ້ອງເອີຍ ດົກເລີຍຕົ້ນນີ້ ເຫັນບໍ່. ເກືອເນາະ. ເອົາ ຖືວ່າປິດຄລິບນະພີ່ນ້ອງເນາະ ຢູ່ຄລິບໃໝ່ເນາະພີ່ນ້ອງເນາະ ບ່າວຄອນສະຫວັນ ໄຊປັນຍາ ຊິຖ່າຍໃໝ່ເນາະ ຄລິບໜ້າຕໍ່ໄປ. ຖືວ່າຄລິບນີ້ປິດສ່ຳນີ້ນະພີ່ນ້ອງເນາະ ຢ່າລືມກົດໄລກົດແຊເດີພີ່ນ້ອງເດີ ບໍ່ວ່າ FC ຝັ່ງລາວ ຫຼື ຝັ່ງໄທ ແລະ ຕ່າງປະເທດນະພີ່ນ້ອງເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປນະພີ່ນ້ອງເນາະ. ເອົາ ບາຍບາຍພີ່ນ້ອງ.